ຄວນລະວັງ, ໝາຍຖົງອາຫານດ້ວຍບິກໝຶກຊຶມ ອາດພາໃຫ້ເກີດມະເຮັງ. ວັນທີ 21 ເມສາ 2025 ເຟສບຸກ ຍາດາ ພິພັດວຸດທິທອນ ໂພສເລົ່າປະສົບການການສັ່ງຕຳໝີ່ມາກິນຢູ່ເຮືອນ, ແຕ່ພໍແກະຖົງອອກມາ ມີນ້ຳໝຶກຈາກບິກເຟີສສີຟ້າຕິດເສັ້ນໝີ່ມານຳ ໂດຍລະບຸວ່າ ເຄັມ, ຫວານ, ຊຶມຊອດຖົງ. ເນື່ອງຈາກຕົນໄດ້ສັ່ງຫຼາຍຢ່າງຄ້າຍກັນ, ແມ່ຄ້າຢ້ານຫຼົງ ເລີຍຂຽນບິກເຟີສບອກລົດຊາດໃສ່ຖົງມາພ້ອມ. ດັ່ງນັ້ນ, ຝາກເຕືອນຮ້ານຄ້າ ແລະ ຜູ້ບໍລິໂພກທຸກຄົນ ບໍ່ຄວນທີ່ຈະໃຊ້ບິກເຟີສຂຽນໃສ່ຖົງແບບນີ້, ເພາະນ້ຳໝຶກມັນຊຶມຊອດຖົງເຂົ້າສູ່ອາຫານໄດ້. ໃນກໍລະນີແບບນີ້, ທາງດ້ານອາຈານເຈດສະດາ ເດັ່ນດວງບໍລິພັນ, ອາຈານຄະນະວິທະຍາສາດ ມະຫາວິທະຍາໄລຈຸລາລົງກອນ ໄດ້ໂພສໃຫ້ຄວາມຮູ້ວ່າ ບໍ່ຄວນໃຊ້ບິກເຟີສມາຂຽນໃສ່ຖົງຢາງໃສທີ່ບັນຈຸອາຫານ, ເນື່ອງຈາກນ້ຳໝຶກບິກເຟີສອາດມີການຊຶມເພາະຄວາມຮ້ອນ ແລະ ກໍ່ໃຫ້ເກີດມະເຮັງໄດ້. ສາເຫດທີ່ເປັນແນວນັ້ນ ເກີດຈາກພລາສຕິກເປັນວັດຖຸທີ່ມີໂມເລກຸນຂອງສານຕັ້ງຕົ້ນມາຈັບຕົວກັນເປັນສາຍຍາວ ແລະ ເປັນດ່າງແຫຂອງໂພລີເມີ, ໂດຍທີ່ໃນຕົວຂອງພລາສຕິກນັ້ນກໍມີຊ່ອງວ່າງນ້ອຍໆ. ເມື່ອພລາສຕິກຖືກຄວາມຮ້ອນ ສົ່ງຜົນໃຫ້ເກີດການຂະຫຍາຍຕົວຂຶ້ນ, ເຮັດໃຫ້ຊ່ອງວ່າງເຫຼົ່ານີ້ມີພື້ນທີ່ກວ້າງຂຶ້ນ, ຄວາມຊຸ່ມ ຫຼື ອາກາດສາມາດແຊກຊຶມເຂົ້າໄດ້. ພ້ອມດຽວກັນ, ນ້ຳໝຶກໃນບິກກໍເປັນສານເຄມີທີ່ມີສະພາບເປັນສານມີຂົ້ວ, ຈຶ່ງອາດຈະຊຶມຜ່ານພລາສຕິກບາງຊະນິດໄດ້ດີ, ໂດຍສະເພາະແມ່ນພລາສຕິກທີ່ມີເນື້ອບໍ່ໜາແໜ້ນ ແລະ ຊຶມຜ່ານໄປຫາອາຫານທີ່ມີສະພາບເປັນສານມີຂົ້ວເຊັ່ນກັນໄດ້. ຖ້າຫາກວ່າເປັນອາຫານທີ່ຮ້ອນ, ກໍຍິ່ງເກີດການຊຶມຜ່ານເຂົ້າໄປໄດ້ງ່າຍຂຶ້ນ. ນ້ຳໝຶກຂອງບິກເຟີສມີສານເຄມີທີ່ເປັນຕົວອັນຕະລາຍ, ຖ້າບໍລິໂພກເຂົ້າໄປກໍເປັນອັນຕະລາຍຕໍ່ຮ່າງກາຍ ແລະ ອາດເປັນສານກໍ່ມະເຮັງໄດ້, ຈຶ່ງບໍ່ຄວນຂຽນໃສ່ຖົງຢາງພລາສຕິກທີ່ບັນຈຸອາຫານ, ເພາະຖົງຢາງພລາສຕິກບໍ່ໄດ້ເຮັດມາເພື່ອການຂຽນບິກເຟີສໃສ່, ແຕ່ຄວນຫາວິທີອື່ນທີ່ຈະສ້າງເປັນເຄື່ອງໝາຍແທນ. ທາງດ້ານກົມອະນາໄມກະຊວງສາທາລະນະສຸກປະເທດໄທ ເຄີຍອອກມາເຕືອນກ່ຽວກັບເລື່ອງແບບນີ້ເຊັ່ນດຽວກັນ, ໂດຍແນະນຳວ່າ ຄວນເລືອກໃຊ້ຖົງໃຫ້ຖືກປະເພດ ຫຼື ຖົງໃສ່ອາຫານທີ່ໄດ້ມາດຕະຖານ, ສາມາດທົນຄວາມຮ້ອນໄດ້ 100 ຫາ 200 ອົງສາ, ສີໝຶກຈະບໍ່ສາມາດຊຶມເຂົ້າໄປໄດ້ ແລະ ບໍ່ຄວນໃຊ້ບິກເຟີສຂຽນໃສ່ຖົງຢາງໃສທີ່ໃສ່ອາຫານໂດຍກົງ, ໃຫ້ໃຊ້ວິທີຕິດສະຕິກເກີ ແລະ ຄວນຫຼີກລ່ຽງວິທີການຂຽນໃສ່ຖົງຢາງໃສ.